22 ມື້ໃນການປະຕິບັດທຳທີ່ວັດປ່າວິໂມກຂະວັນນາຣາມ ຊຳປາກແຮດ ໄດ້ຫຍັງແດ່ ໄດ້ຮຽນຮູ້ ຫຼື ເຂົ້າໃຈຫຍັງແດ່. ຕາມແຜນແມ່ນຈະຢູ່ 7 ມື້ ແລ້ວປີໃໝ່ລາວກໍຈະກັບ. ແຕ່ແຜນຕໍ່ມາວ່າຈະຢູ່ຮອດວັນເກີດແລ້ວກໍກັບ ແລະ ທີ່ບໍ່ຢູ່ໃນແຜນແມ່ນຍ່າງຜ່ານສາລາແລ້ວໄປພົບປ້າຍນີ້ ວັນວິສາຂະບູຊາ. ກໍເລີຍຕັດສິນໃຈຢູ່ຕໍ່ເປັນ 22 ມື້ຕາມວັນເກີດ ແຕ່ບໍ່ແມ່ນອາຍຸ. ຖາມວ່າໄດ້ຫຍັງແດ່? ໄດ້ກັນລະຍານະມິດ, ໄດ້ຮ່ວມເດີນທາງໄປເປີດງານປະຕິບັດທຳທີ່ບ້ານຈຸ້ມ ເມືອງທຸລະຄົມ ແຂວງວຽງຈັນ, ໄດ້ຖວາຍທານ, ໄດ້ຊົມຕາເວັນທີ່ໃກ້ຈະຕົກດິນທີ່ສ່ອງລົງແມ່ນ້ຳ, ໄດ້ຮ່ວມສົງນ້ຳພະສົງໃນວັນປີໃໝ່ລາວ, ໄດ້ຍ່າງຈົງກົມໃນປ່າຊ້າ, ໄດ້ຮ່ວມງານບຸນວັນວິສາຂະບູຊາ ທີ່ເປັນວັນສຳຄັນຂອງພະພຸດທະເຈົ້າ ນັ້ນກໍຄື ວັນປະສູດ, ຕັດສະຮູ້ ແລະ ປະລິນິບພານ. ໄດ້ຮູ້ ຫຼື ເຂົ້າໃຈຫຍັງແດ່? ແນ່ນອນວ່າໄດ້ເຂົ້າໃຈທຳມະຊາດຂອງຄົນເຮົາຫຼາຍຂຶ້ນ, ລັກສະນະນິໄສຄົນດີ ແລະ ຄົນພານ, ຄວາມທຸກ, ເພາະທຸກໆສິ່ງທຸກຢ່າງທີ່ຢູ່ອ້ອມຂ້າງເຮົາຄືທຸກ, ມີທຸກ. ເພາະມີການເກີດຈຶ່ງມີທຸກ. ຕົວຢ່າງວ່າ ທິດຊູທີ່ເຮົາໃຊ້ທຸກມື້ນີ້ ຄວາມຈິງແລ້ວມັນຄືທຸກກ່ອນທີ່ຈະກາຍມາເປັນທິດຊູອີກ. ເພາະວ່າກ່ອນທີ່ຈະມາເປັນທິດຊູນັ້ນ ຕ້ອງມີການປູກຕົ້ນໄມ້ກ່ອນແມ່ນບໍ່? ປູກກ່ອນ, ລໍຖ້າໃຫ້ເຕີບໃຫຍ່, ຕັດມາເຮັດທິດຊູ. ນັ້ນແຫຼະຄືຄວາມທຸກ ກວ່າຈະກາຍມາເປັນທິດຊູ. ເພາະການທີ່ເຮົາໄດ້ຮູ້ຮາກເຫງົ້າຂອງມັນນັ້ນ ຈຶ່ງເອີ້ນວ່າຮູ້ ແລະ ເຂົ້າໃຈ. ການວາງຈິດໃຫ້ເປັນກຸສົນແທນອະກຸສົນຈະວາງແບບໃດ? ໃຫ້ເຮົາສາມາດເບິ່ງວ່າທຸກສິ່ງທຸກຢ່າງຢູ່ອ້ອມຂ້າງເຮົາ ເປັນສິ່ງທີ່ເປັນປະໂຫຍດ, ເປັນສິ່ງທີ່ເຮັດໃຫ້ເຮົາໄດ້ຜົນທີ່ດີຈາກການສ້າງເຫດ, ຈາກທັດສະນະຄະຕິ, ຈິດໃຕ້ສຳນຶກທີ່ດີ ເກີດໄດ້ໂດຍຕົນເອງ, ບໍ່ແມ່ນຄົນອື່ນບັນດານ. ການຮັກສາວາຈາ, ບໍ່ກ່າວໃຫ້ຄົນອື່ນແຕກແຍກ, ຮູ້ ແລະ ເຂົ້າໃຈວ່າ ສັງຂານທັງຫຼາຍບໍ່ທ່ຽງ, ທ່ານທັງຫຼາຍຈົ່ງຢ່າໄດ້ປະໝາດໃນການດຳເນີນຊີວິດ. ໂດຍເຮົາສາມາດເຫັນໄດ້ວ່າ ຄົນເຮົາມີເກີດ, ມີແກ່, ມີເຈັບ, ມີຕາຍ, ນັ້ນເປັນທຳມະດາ, ເປັນທຳມະຊາດທີ່ເຮົາຕ້ອງຍອມຮັບຄວາມຈິງ. ການເຂົ້າໃຈ ແລະ ຍອມຮັບວ່າ ເຮົາບໍ່ສາມາດໄດ້ຟັງ, ໄດ້ຍິນແຕ່ຄຳເວົ້າດີໆໄດ້ຕະຫຼອດມື້, ໄດ້ດົມກິ່ນຫອມໆໄດ້ຕະຫຼອດວັນ. ເມື່ອໄປສະຖານທີ່ໃດໆກໍຕາມ, ທຸກໆສະຖານທີ່ແມ່ນເຮົາຈະໄດ້ເຈີທັງສອງດ້ານສະເໝີ, ມີບວກກໍມີລົບ, ມີຂາວກໍມີດຳ. ສະນັ້ນ, ເຮົາມາຝຶກປະຕິບັດຕົນ ແລະ ປ່ຽນແປງທັດສະນະຄະຕິ, ສະຕິປັນຍາໃນທາງກຸສົນຈະດີກວ່າປ່ອຍໃຫ້ຈິດໃຈເຮົາມີຄວາມທຸກ.